ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການດອກຫຍ້າພາຂົນຫົວລຸກ X The Official Podcast ກັບເລື່ອງລາວຂົນຫົວລຸກຂົນຫົວຕັ້ງ ທຸກຄັ້ງທີ່ໄດ້ຮັບຟັງ. ເຫດການເລື່ອງລາວຂົນຫົວລຸກຕອນທີ 3 ຈະນຳພາທ່ານຜູ້ຊົມໄປຮັບຟັງເລື່ອງລາວປະສົບການຈາກເຫດການຈິງທີ່ສົ່ງມາຈາກທາງບ້ານຂອງນ້ອງທີ່ຊື່ວ່າຄຳຫຼ້າ, ເຊິ່ງຄັ້ງໜຶ່ງໄດ້ເດີນທາງໄປເຮັດບຸນຖວາຍສັງຄະທານກັບຄອບຄົວທີ່ວັດແຫ່ງໜຶ່ງ ຕັ້ງຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ, ພູເຂົາສຸດລີ້ລັບທີ່ເຕັມໄປດ້ວຍເລື່ອງລາວສຸດອາຖັນ ແລ້ວໄປພົບກັບເຫດການສຸດຂົນຫົວລຸກ ເມື່ອມີບາງສິ່ງບາງຢ່າງຕາມມາຫຼອກຫຼອນເຖິງເຮືອນ. ເລື່ອງລາວປະສົບການຈິງຄັ້ງນີ້ຈະລີ້ລັບ ແລະ ຂົນຫົວລຸກຂະໜາດໃດ? ຂໍໃຫ້ທຸກທ່ານຈົ່ງໃຊ້ວິຈາລະນະຍານໃນການຮັບຟັງ. ເລື່ອງລາວເຫດການຄັ້ງນີ້ເກີດຂຶ້ນຍ້ອນກັບໄປເດືອນກຸມພາປີ 2014, ນັບຈາກນີ້ກໍປະມານ 10 ກວ່າປີ. ນ້ອງຄຳຫຼ້າໄດ້ເລົ່າໃຫ້ຟັງວ່າ ນ້ອງໄດ້ມີໂອກາດເດີນທາງໄປເຮັດບຸນຖວາຍສັງຄະທານໃຫ້ແກ່ພະພິກຂຸສົງ ນະວັດແຫ່ງໜຶ່ງ ເຊິ່ງເປັນວັດປະຕິບັດຢູ່ໃນເຂດປ່າພູເຂົາຄວາຍ ແລະ ເປັນວັດໜຶ່ງທີ່ມີຄວາມສັກສິດ. ຫຼັງຈາກທີ່ທັງນ້ອງ ແລະ ຄອບຄົວ ອັນປະກອບໄປດ້ວຍພໍ່ແມ່, ເອື້ອຍ, ອ້າຍເຂີຍ ແລະ ຫຼານສາວ ລວມທັງໝົດປະມານຫົກເຈັດຄົນ ໄດ້ຖວາຍສັງຄະທານ ແລະ ຢາດນ້ຳຕາມປະເພນີແລ້ວ ກໍຮອດເວລາທ່ຽງພໍດີ. ອ້າຍເຂີຍທີ່ເປັນໂຊເຟີຈຶ່ງໄດ້ພາຄອບຄົວເດີນທາງອອກຈາກວັດແຫ່ງນັ້ນ ມຸ່ງໜ້າໄປອີກສະຖານທີ່ໜຶ່ງ ເຊິ່ງຢູ່ໃກ້ກັນປະມານ 1 ກິໂລແມັດ, ແຕ່ກໍຕັ້ງຢູ່ໃນເຂດອຸທິຍານແຫ່ງຊາດພູເຂົາຄວາຍເຊັ່ນດຽວກັນ. ນະສະຖານທີ່ແຫ່ງນັ້ນເປັນບ່ອນທີ່ມີນ້ຳຕົກຂະໜາດນ້ອຍ ພ້ອມກັບບັນຍາກາດປ່າໄມ້ທີ່ໃຫ້ຄວາມຊຸ່ມເຢັນ, ເປັນເຂດພັກຜ່ອນຢ່ອນໃຈສຳລັບນັກທ່ອງທ່ຽວທີ່ເດີນທາງໄປທ່ຽວພູເຂົາຄວາຍ. ເມື່ອທຸກຄົນໄປຮອດນະສະຖານທີ່ພັກຜ່ອນແຫ່ງນັ້ນ ກໍປະມານ 11 ໂມງຕອນສວຍ, ອ້າຍເຂີຍ, ເອື້ອຍ ແລະ ແມ່ກໍພາກັນປູສາດນັ່ງພັກ ເພື່ອກຽມຈັດແຈງສຳພາລະເພື່ອຕັ້ງຢູ່ຄົວກິນ, ປຸງແຕ່ງອາຫານທ່ຽງ. ຂະນະນັ້ນ ຄຳຫຼ້າ ແລະ ຫຼານໆອີກສາມຄົນກໍພາກັນຮ້ອງເພງ ແລະ ສົມມຸດວ່າຕົວເອງເດີນແບບ ແລະ ກໍເຕັ້ນໄປມາ ເພື່ອລໍຖ້າອາຫານທ່ຽງເຮັດສຳເລັດ ດ້ວຍຄວາມມ່ວນຊື່ນຕາມພາສາເດັກນ້ອຍ. ເມື່ອຮອດເວລາ ທັງໝົດກໍພາກັນກິນເຂົ້າທ່ຽງ ເຊິ່ງປະກອບມີອາຫານພື້ນບ້ານເຊັ່ນ ປີ້ງປາ, ແກງໜໍ່ໄມ້ ແລະ ຕຳບັກຫຸ່ງ ປະສົມປະສານກັບສຽງນ້ຳໄຫຼ, ປ່າໄມ້ທີ່ໃຫ້ຄວາມຊຸ່ມເຢັນ ແລະ ສາຍລົມເບົາໆພັດຜ່ານ ເພາະເປັນກາງລະດູໜາວຂອງເດືອນກຸມພາ. ເມື່ອທຸກຄົນສຳເລັດເສັດສິ້ນກິນເຂົ້າທ່ຽງຢ່າງມ່ວນຊື່ນ, ທັງໝົດກໍພາກັນພັກຜ່ອນຕາມອັດທະຍາໄສ. ພໍດີຕາເວັນຄ້ອຍຄ່ຳບ່າຍ 3 ໂມງ ກໍພາກັນຂີ່ລົດອອກຈາກຕີນພູເຂົາຄວາຍ ມຸ່ງໜ້າສູ່ເຮືອນຕາມປົກກະຕິ. ເມື່ອມາຮອດເຮືອນ, ທຸກຄົນກໍພາກັນແຍກຍ້າຍ, ສ່ວນຄຳຫຼ້າກໍໄດ້ຄອບພໍ່ແມ່, ອາບນ້ຳ ແລະ ຊິເຂົ້ານອນເລີຍ, ເພາະຕົວເອງຮູ້ສຶກອິດເມື່ອຍແຮງ, ສົງໄສພາກັນແລ່ນຫຼິ້ນຫຼາຍ, ກໍເລີຍຂໍຕົວເຂົ້ານອນແຕ່ຫົວຄ່ຳ. ເວລາຜ່ານໄປເທົ່າໃດກໍບໍ່ຮູ້, ຄຳຫຼ້າທີ່ກຳລັງນອນຢູ່ກໍຕື່ນຂຶ້ນມາກາງດຶກ, ເພາະຮູ້ສຶກໄດ້ຍິນສຽງບາງສິ່ງບາງຢ່າງມານັ່ງຢູ່ປາຍຕີນ. ຄຳຫຼ້າຄ່ອຍໆມືນຕາ, ໃນຂະນະທີ່ຕາຄ່ອຍໆມືນ, ລາວກໍສັງເກດເຫັນບາງສິ່ງບາງຢ່າງທີ່ດຳທະມຶນ. ແຕ່ເມື່ອປັບສາຍຕາຄວາມມືດໄດ້ໃນໄລຍະໜຶ່ງ, ກໍເລີ່ມເຫັນບາງສິ່ງບາງຢ່າງທີ່ຄ່ອຍປາກົດໂຕຂຶ້ນທ່າມກາງຄວາມມືດ. ບາງສິ່ງບາງຢ່າງທີ່ເປັນເງົາດຳຄ່ອຍປາກົດຕົວຂຶ້ນ. ຄຳຫຼ້າເລີ່ມສຳຜັດເຖິງຄວາມເຍືອກເຢັນ ເໝືອນຕົວເອງນອນຢູ່ໃນຖ້ຳ. ພະຍາຍາມລຸກກໍລຸກບໍ່ໄດ້, ພະຍາຍາມຮ້ອງສຸດສຽງກໍຮ້ອງບໍ່ອອກ. ທັນໃດນັ້ນ, ສາຍຕາກໍເລີ່ມມືນກວ້າງຂຶ້ນ, ພ້ອມກັບການເຫັນເງົາດຳທີ່ນັ່ງຢູ່ຕໍ່ໜ້າກໍຊັດເຈນຂຶ້ນ. ຮ່າງສີດຳທະມຶນທີ່ນັ່ງຢູ່ຕໍ່ໜ້ານັ້ນ, ມັນຄືຜູ້ຍິງຄົນໜຶ່ງທີ່ນຸ່ງສິ້ນຂາດ, ຕົນໂຕດຳທະມຶນ, ນຸ່ງເສື້ອສີຂາວມີຜ້າບ່ຽງສີບົວ, ຜົມກຸ້ມ ແລະ ປົກໜ້າຕາ, ເຫັນແຕ່ເຄິ່ງໃບໜ້າ, ຕາສີແດງ, ສົ່ງຮອຍຍິ້ມອັນສະຫຍົດສະຫຍອງມາຫາຄຳຫຼ້າທີ່ກຳລັງນອນຢູ່. ຄຳຫຼ້າຕົກໃຈກັບສິ່ງທີ່ເຫັນ ແລະ ກໍຮູ້ທັນທີເລີຍວ່າ ສິ່ງທີ່ປາກົດຢູ່ຕໍ່ໜ້າບໍ່ແມ່ນຄົນ, ແຕ່ມັນຄືຜີ ຫຼື ປີສາດແທ້ໆ. ເມື່ອຮູ້ແນວນັ້ນ, ຄຳຫຼ້າພະຍາຍາມຮ້ອງຂໍຄວາມຊ່ວຍເຫຼືອ, ພິກໂຕໄປມາທີ່ສຸດຄວາມສາມາດ ເພື່ອໃຫ້ຫຼຸດຈາກເຫດການສຸດຫຼອນຄັ້ງນັ້ນ. ຕ່ກໍພະຍາຍາມສ່ຳໃດກໍບໍ່ເປັນຜົນ. ດັ່ງນັ້ນ ຄຳຫຼ້າຈຶ່ງໄດ້ຕັ້ງສະຕິ ແລະ ຈົ່ມພາວະນາໃນໃຈວ່າ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຈົ່ມບໍ່ທັນສຸດ, ຮ່າງດຳທະມຶນຍິງສາວປິດສະໜາ ທີ່ຕອນນີ້ກຳລັງນັ່ງພັບພຽບຢູ່ ກໍເລີ່ມຫົວຂຶ້ນສະອິດສະອ້ອຍ ແລ້ວຄ່ອຍໆລຸກຂຶ້ນ ໂຄ້ງໂຕລົງມາ ເອົາໜ້າມາປະຈັນກັບຄຳຫຼ້າ ແລ້ວເວົ້າວ່າ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເວົ້າແລ້ວກໍຫົວດ້ວຍຄວາມເຍືອກເຢັນ. ຄຳຫຼ້າເມື່ອເຫັນຮ່າງນັ້ນປະຈັນໜ້າ ກໍຍິ່ງຢ້ານກົວ, ໃຈເຕັ້ນແບບຕຸບໆ, ໃຈເຕັ້ນຢ່າງຮຸນແຮງ ແລ້ວກໍນຶກໃນໃຈພາວະນາຕໍ່ໄປວ່າ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ໂລກະວິທູ ຈົນສຸດ. ເມື່ອຈົ່ມສຸດ, ຮ່າງດຳນັ້ນກໍຖອຍອອກ ແລ້ວຄ່ອຍຢືນຂຶ້ນ ພ້ອມກັບເລີ່ມເວົ້າຕາມວ່າ ອິຕິປິໂສ ໄປມາ, ພ້ອມກັບເຕັ້ນກະໂດດໄປຂວາແດ່ຊ້າຍແດ່ ສະຫຼັບກັບການຈົ່ມ ແລະ ກະສຽງຫົວອັນສະຫຍອດສະຫຍອງຢ່າງຖືກອົກຖືກໃຈ, ພ້ອມທັງບອກຄຳຫຼ້າວ່າ ຈົ່ມໄປເລີຍ, ຈົ່ມໄປເລີຍ, ຈົ່ມບົດໃດກໍຈົ່ມໄດ້ໝົດ. ໃນສະພາວະຕອນນັ້ນ, ຄຳຫຼ້າບໍ່ຮູ້ຊິເຮັດແນວໃດ, ເພາະຈົ່ມມົນບົດໃດ, ຜີຕົນນີ້ກໍຈົ່ມໄດ້ໝົດ, ຊ້ຳບໍ່ໜຳຍັງຫົວເຍາະເຍີ້ຍ ແບບບໍ່ຢ້ານບໍ່ເກງກົວຫຍັງເລີຍ. ຄຳຫຼ້າຈຶ່ງໄດ້ຕັ້ງຈິດ ແລະ ນຶກເຖິງບຸນຄຸນ ພ້ອມທັງບຸນກຸສົນທີ່ຕົວເອງໄດ້ກະທຳມາ ແລ້ວກໍແຜ່ເມດຕາໃຫ້ປີສາດຕົນນັ້ນ, ພ້ອມທັງກ່າວອະໂຫສິກຳ ແລະ ຂໍຂະມາລາໂທດ ຫາກຕົວເອງໄດ້ໄປລ່ວງເກີນອັນໃດທີ່ແຕະຕ້ອງ ຫຼື ເຮັດໃຫ້ຜີທີ່ບໍ່ພໍໃຈ, ກໍຂໍໃຫ້ອະໂຫສິກຳ ແລະ ຍົກໂທດໃຫ້ຕົວເອງ. ເມື່ອອະທິຖານຈິດໄດ້ໄລຍະໜຶ່ງ, ຄຳຫຼ້າກໍສັງເກດວ່າ ບັນຍາກາດຈາກຕອນທຳອິດທີ່ມືດມົນໄປໝົດ ເລີ່ມແຈ້ງອອກ. ຜີສາວທີ່ດຳທະມຶນ ທີ່ຢືນກະໂດດໂລດເຕັ້ນໄປມາ ກໍເລີ່ມສະຫງົບລົງ ແລະ ປ່ຽນຈາກຮ່າງສີດຳທະມຶນ ກາຍເປັນຮູບຮ່າງຂອງແມ່ຍິງທີ່ປົກກະຕິ, ນັ່ງພັບພຽບ ແລະ ບອກຄຳຫຼ້າວ່າ ຕົວເອງໄດ້ໄປສະແຫວງບຸນທີ່ພູເຂົາຄວາຍ ແລະ ບັງເອີນໄດ້ເກີດອຸບັດຕິເຫດ ກໍເລີຍເສຍຊີວິດ ນະ ສະຖານທີ່ແຫ່ງນັ້ນ. ເມື່ອເຫັນຄຳຫຼ້າ ແລະ ຫຼານໆພາກັນຮ້ອງເພງມ່ວນຊື່ນ ກໍເລີຍຢາກມາປະກອບສ່ວນ, ຢາກມາເຕັ້ນ, ຢາກມາຮ້ອງເພງ, ຈຶ່ງເລີຍນຳມາ ເພື່ອຈະມາເຕັ້ນ, ມາຮ້ອງເພງໃຫ້ຄຳຫຼ້າເບິ່ງ. ເມື່ອຊາບດັ່ງນັ້ນ, ຄຳຫຼ້າກໍຕັ້ງຈິດແຜ່ເມດຕາໃຫ້ຜີສາວຕົນນັ້ນ ແລະ ຜີຍິງສາວຕົນນັ້ນກໍໄດ້ຮັບບຸນກຸສົນ ພ້ອມກັບມີນ້ຳຕາຄໍເບົ້າ ແລ້ວກ່າວຂອບໃຈ, ພະນົມມື ແລ້ວກໍຫາຍໄປ. ຫຼັງຈາກເຫດການສິ້ນສຸດລົງ, ຄຳຫຼ້າກໍສາມາດລຸກຂຶ້ນຈາກບ່ອນນອນ ແລະ ພົບເຫັນວ່າຕົວເອງນອນຈົມກອງເຫື່ອທີ່ໄຫຼອາບຕົນເອງຈົນໂຕປຽກໄປໝົດ. ເຊິ່ງເຫດການຂົນຫົວລຸກຄັ້ງນີ້ ເຮັດໃຫ້ຄຳຫຼ້າບໍ່ກ້ານອນຕໍ່, ນັ່ງຄິດທົບທວນເລື່ອງລາວທີ່ເກີດຂຶ້ນຈົນຊອດແຈ້ງ. ຫຼັງຈາກນັ້ນກໍໄດ້ເລົ່າເຫດການສູ່ພໍ່ແມ່ຟັງ. ປັດຈຸບັນ ເຖິງເວລາຈະຜ່ານໄປຫຼາຍປີ, ແຕ່ຄຳຫຼ້າຍັງຈື່ຈຳພາບຍິງສາວຄົນນັ້ນຢ່າງຕິດຕາ ແລະ ບໍ່ກ້າຮ້ອງເພງ ຫຼື ເຕັ້ນມ່ວນຊື່ນອີກ ເວລາໄປເຂດອຸທິຍານແຫ່ງຊາດພູເຂົາຄວາຍ, ເພາະຢ້ານຜີຕົນນັ້ນນຳມາຫຼອກມາຫຼອນ ຄືຕອນເຫດການນັ້ນອີກ. ເມື່ອໄດ້ຟັງເລື່ອງລາວຂົນຫົວລຸກຄັ້ງນີ້ແລ້ວ, ທ່ານຜູ້ຊົມມີຄວາມຮູ້ສຶກແນວໃດ? ທ່ານໄດ້ຄະຕິເຕືອນໃຈຫຍັງແດ່ຈາກເລື່ອງລາວເຫດການດັ່ງກ່າວ? ຢ່າລືມກົດໄລກົດແຊ ແລະ ສະແດງຄຳຄິດເຫັນຂອງທ່ານກັບດອກຫຍ້າພາຂົນຫົວລຸກ. ພົບກັນໃໝ່ໃນ EP ໜ້າ. ຂໍຂອບໃຈ.